ະບາຍດີນັກຮຽນຊັ້ນຫ້ອງ ປ.4 ກ ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ໃນຊົ່ວໂມງແລ້ວນີ້ພວກຫຼານຮຽນຮອດບົດທີເທົ່າໃດລະເນາະ? ແມ່ນລະເນາະ, ເຮົາຮຽນຮອດບົດທີ 12 ກ່ຽວກັບນ້ຳສ້າງບ້ານຂ້ອຍ. ສ່ວນວ່າໃນຊົ່ວໂມງນີ້ ຄູຈະນຳພາພວກຫຼານມາຮຽນໃນບົດທີ 13 ຫົວບົດ ແມວສີມົນ. ຄຳວ່າແມວສີມົນເນາະ, ພວກຫຼານ ເຮືອນຂອງພວກຫຼານມີແມວບໍ່? ແຕ່ລະຫຼັງ ຫຼືວ່າແຕ່ລະເຮືອນ ບາງເຮືອນກໍອາດຈະມີແມວ ແລະ ບາງເຮືອນກໍຈະບໍ່ມີແມວເນາະ. ແລ້ວແມວຂອງພວກຫຼານເດ ມີສີຫຍັງ? ສີແມວພວກຫຼານເປັນສີຫຍັງ? ຮູບຮ່າງເລົາຄີງຂອງແມວພວກຫຼານເດ ເປັນແນວໃດເນາະ? ການໄປການມາ ນິໄສໃຈຄໍຂອງແມວຢູ່ເຮືອນພວກຫຼານເປັນແນວໃດເນາະ? ບັດນີ້ເຮົາມາເບິ່ງເນື້ອໃນຂອງບົດຮຽນວ່າແມວສີມົນນີ້ຈະເປັນແນວໃດເນາະ. ໃຫ້ພວກຫຼານຕິດຕາມການອ່ານຂອງຄູເດີ ແລ້ວກະເກັບກຳເອົາເນື້ອໃນບົດຮຽນທີ່ຄູອ່ານເນາະ ໃຫ້ຈື່ໃຫ້ໄດ້. ການອ່ານນັ້ນແມ່ນອ່ານໃຫ້ມີຈຸດມີຈ້ຳ, ອ່ານໃຫ້ຖືກວັກຖືກຕອນ ແລະກະຖືກຫຼັກໄວຍາກອນເນາະ. ເຮົາມາຟັງກັນເລີຍເນາະ. ຄອບຄົວຂອງຂ້ອຍມີແມວຜູ້ໂຕໜຶ່ງ. ແມວໂຕນີ້ຕຸ້ຍ ຄຳຮູ້ ເປັນຕາຮັກ, ຜູ້ໃດເຫັນກໍອຸ້ມ ແລະ ຫຍອກມັນຫຼິ້ນເລື້ອຍໆ. ຂົນຂອງມັນເປັນສີຂີ້ເທົາ, ແຕ່ພື້ນທ້ອງຂອງມັນເປັນສີຂາວນວນ. ເບິ່ງແນວໜຶ່ງຄືວ່າມີຫຼາຍສີປົນກັນ. ດັງມັນສີແດງໆ, ຕາທັງຄູ່ມົນມຶ້ງກຶ້ງ ແລະ ມີແກ້ວຕາໃສໆ ຄືໝາກບີທີ່ຕ້ອງແສງຕາເວັນ. ຮີມປາກທັງສອງເບື້ອງມີໜວດຫ່າງໆແຂງໆ. ຍາມກາງເວັນມັນມັກນອນຢ່າງສະບາຍ ແລະ ສົ່ງສຽງຫາຍໃຈດັງຫືດຮາດຫືດຮາດ. ຍາມກາງຄືນມັນບໍ່ນອນ ເພາະເປັນເວລາຫາກິນ. ມັນຄ່ອຍໆຈອບອອກໄປເງົາມືດ ເພື່ອຈັບໜູມາເປັນອາຫານ. ມື້ໜຶ່ງໃນຂະນະທີ່ພວກຂ້ອຍນັ່ງຫຼິ້ນຢູ່, ມັນມາບຽດ ແລ້ວຍ່າງກ້ຽວໄປມາອ້ອມໂຕຂອງພວກຂ້ອຍ ທັງຮ້ອງແມວໆ, ເບິ່ງຄືມັນແອວຢາກໄດ້ສິ່ງໃດສິ່ງໜຶ່ງ, ແຕ່ພວກຂ້ອຍບໍ່ໄດ້ສົນໃຈນຳມັນ. ແມ່ຈຶ່ງຖາມພວກຂ້ອຍວ່າ, ພວກລູກບໍ່ທັນເອົາເຂົ້າໃຫ້ມັນກິນບໍ? ເມື່ອໄດ້ຍິນແມ່ຖາມ, ຂ້ອຍກໍລຸກໄປເອົາເຂົ້າ ແລະ ອາຫານມາໃຫ້ມັນກິນ, ທັງຫຍ້ຳທັງຄາງ. ເບິ່ງແລ້ວເປັນຕາອີ່ດູຕົນ ແລະ ຕາຮັກແທ້ໆ. ຫຼັງຈາກກິນອີ່ມແລ້ວ, ມັນໃຊ້ຕີນໜ້າທັງສອງເບື້ອງ ປ່ຽນກັນລູບປາກ ແລະ ໜວດຂອງມັນໃຫ້ສະອາດ. ແມ່ເວົ້າກັບພວກຂ້ອຍວ່າ, ເບິ່ງແມ້ລູກເອີຍ, ມັນເປັນແມວ, ແຕ່ເມື່ອມັນກິນແລ້ວ, ມັນຍັງຮູ້ລູບໜວດ ແລະ ປາດໃຫ້ສະອາດ. ສ່ວນພວກລູກເດ, ຫຼັງຈາກກິນເຂົ້າອີ່ມແລ້ວ, ເຄີຍລ້າງປາກ ແລະ ຫູແຂ້ວໃຫ້ສະອາດບໍ່? ພວກຂ້ອຍຕອບແມ່ວ່າ, ເຈົ້າ, ແລະ ກໍເຮັດເປັນປະຈຳ. ແມ່ວ່າ, ດີແລ້ວລູກເອີຍ. ຖ້າວ່າເຮັດໄດ້ແນວນັ້ນ, ປາກ ແລະ ແຂ້ວຂອງພວກລູກກໍຈະສະອາດ, ທັງບໍ່ ປັນແຂ້ວແມງອີກ. ແມວສີມົນຂອງພວກຂ້ອຍຄຳຮູ້ ແລະ ເປັນຕາຮັກ. ຖ້າມີໜູມາກັດເຄື່ອງ ຫຼື ຫົງເຂົ້າຢູ່ບ່ອນໃດ, ມັນຈະອອກໄປຄຸບເອົາໜູຢ່າງວ່ອງໄວໂລດ. ດ້ວຍເຫດນັ້ນໃນເຮືອນຂອງຂ້ອຍຈຶ່ງບໍ່ມີໜູມາກັດເຄື່ອງຂອງຄົນໃນຄອບຄົວຂ້ອຍ. ໃຜໆກໍຮັກແພງ ແລະ ທະນຸຖະໜອມແມວສີມົນໂຕນີ້ແທ້ໆ. ເຮົາມາຟັງອະທິບາຍສັບກັນເລີຍເນາະ. ອະທິບາຍສັບ ທະນຸຖະໜອມ ໝາຍເຖິງ ເອົາໃຈໃສ່ ຮັກສາດ້ວຍຄວາມຮັກແພງ. ບັດນີ້ເຮົາມາເບິ່ງຄຳຖາມທ້າຍບົດ. ຄຳຖາມທ້າຍບົດມີຢູ່ສາມຂໍ້ ແມ່ນໃຫ້ພວກຫຼານໄປອ່ານເບິ່ງເນື້ອໃນບົດຮຽນ ແລະ ເອົາມາຕອບເດີ້. ຢູ່ໃນສາມຂໍ້ນີ້ແມ່ນຈົດໃສ່ປຶ້ມຂຽນວິຊາພາສາລາວເນາະ. ຂໍ້ທີໜຶ່ງ ລັກສະນະຂອງແມວສີມົນໂຕນີ້ເປັນແນວໃດ? ຂໍ້ທີສອງ ຍາມກາງເວັນ ແລະ ກາງຄືນ ມັນເຮັດແນວໃດ? ຂໍ້ທີສາມ ແມວສີມົນໂຕນີ້ມີປະໂຫຍດແນວໃດ? ສຳລັບຄຳຖາມສາມຂໍ້ນີ້ແມ່ນໃຫ້ພວກຫຼານຕອບຄູມາເດີ້. ສຳລັບບົດຮຽນເຮົາກໍແມ່ນເບີດພຽງເທົ່ານີ້ເນາະ. ແມ່ນໃຫ້ພວກຫຼານໄປຝຶກອ່ານ ອ່ານເນື້ອໃນບົດຮຽນ ອ່ານໃຫ້ໄດ້ເນາະ ອ່ານຫຼາຍໆເທື່ອ. ຖ້າໃຜທີ່ອ່ານໜັງສືບໍ່ໄດ້ ໃຫ້ເປີດຄລິບຄູຊ້ຳໆຫຼາຍເທື່ອເດີ້. ສຳລັບຄລິບນີ້ກໍຈົບພຽງເທົ່ານີ້. ຂໍຈົບ.